ອີກອັນໜຶ່ງທີ່ວ່າທາງດີບຸກເຮັດ ກໍຄືເປັນການພິມປຶ້ມແມ່ນບໍ່? ພິມປຶ້ມທີ່ເປັນພາສາລາວຫັ້ນນະ. ອັນນີ້ແມ່ນແຮງບັນດານໃຈຂອງອ້າຍມາຈາກບ່ອນໃດ? ຊື່ປຶ້ມ ນົກຊື່ປຶ້ມພໍ່ລວຍສອນລູກ ໂດຍ ທີ່ຂາຍດິບຂາຍດີໃນໄທ ໃນຕ່າງປະເທດ ໃນທົ່ວໂລກ ແລະ ມີຄົນຖາມ ມີພາສາລາວບໍ່? ແລ້ວມື້ໃດມື້ໜຶ່ງທີ່ເຮົາມີແຕ່ນຳເຂົ້າ ນຳເຂົ້າ ນຳເຂົ້າ ແນ່ນອນເຮົາຊື້ເປັນເງິນຕາຕ່າງປະເທດ ໂດຍ ມາຂາຍຢູ່ລາວມັນກໍແພງຢູ່ແລ້ວນົກ. ຖ້າຫາກສົມມຸດວ່າເຮົາຮຽບຮຽງ ເຮົາແປ ຫຼືເຮົາຈັດພິມເປັນພາສາລາວ ຢູ່ໃນລາວ ລາຄາເປັນກີບ ພິມກໍເປັນກີບ ຕົ້ນທຶນເປັນກີບ ແລະ ຂາຍເປັນກີບ ພູມໃຈທີ່ໄດ້ຂາຍເປັນເງິນກີບ. ກໍລອງຖາມຕົວເອງເບິ່ງ ເຮົາມີເວລາຈັບມືຖືຂຶ້ນມາໄຖໄດ້ຕອນໃດແດ່? ລອງແບ່ງຕົວນັ້ນມາຈາກເຄິ່ງໜຶ່ງ ແລ້ວຊີວິດເຈົ້າຈະປ່ຽນໄປ. ໂດຍ ໂດຍ ຢ່າບອກວ່າບໍ່ມີເວລາ. ໂອເຄ ມັນຄືກັນກັບວ່າເຮົາກຳລັງຊິເດີນທາງໄປຈຳປາສັກ. ໂດຍ ເຮົາຂັບລົດໄປ ອຸ້ຍ ບໍ່ມີເວລາເຕີມນ້ຳມັນ ເຈົ້ານາຍເຂັມນ້ຳມັນກໍເຕືອນ ຕຶ້ງ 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 ອູ້ ບໍ່ມີເວລາເຕີມນ້ຳມັນ ບໍ່ມີເວລາເຕີມນ້ຳມັນ ສຸດທ້າຍດັບຢູ່ກາງປ່າ. ເຮົາຕ້ອງຊ່ວຍຕົວເອງກ່ອນ ກ່ອນທີ່ຈະໃຫ້ຄົນອື່ນມາຊ່ວຍ. ຖ້າຊັ້ນຖາມວ່າເຮົາຈະເຮັດແນວໃດໃຫ້ຄົນມາສົນໃຈການອ່ານຫັ້ນນະນົກ? ໂດຍ ຄືການໃຫ້ໃນສິ່ງທີ່ເຂົາກຳລັງຊອກຫາຢູ່. ຄົນອ່ານພໍ່ລວຍສອນລູກຍ້ອນຢາກລວຍ. ໂດຍ ຖືກບໍ່? ແມ່ນ. ຄົນອ່ານເງິນສີ່ດ້ານຍ້ອນບໍ່ຢາກຈະເປັນລູກນ້ອງໄປຕະຫຼອດຊີວິດ ຖືກບໍ່? ໂດຍ ກະຊັ້ນກໍຕ້ອງມາອ່ານ. ຖ້າຫາກວ່າເຈົ້າຢາກເຮັດທຸລະກິດເປັນຂອງຕົວເອງ ກໍຕ້ອງອ່ານປຶ້ມທີ່ແນະນຳກ່ຽວກັບການເຮັດທຸລະກິດເປັນຂອງຕົວເອງໃຫ້ມັນໄດ້. ປີກາຍນີ້ເຮົາເຮັດປາກົດການໜຶ່ງເກີດຂຶ້ນ ນັກອ່ານເຂົ້າມາຢູ່ໃນງານປຶ້ມປີ 2025 13,433 ຄົນ. ໃນປີ 2026 ໃນເດືອນມີນາທີ່ຈະມາເຖິງນີ້ ໂດຍ ເຮົາຈັດງານມະຫະກຳໜັງສື ແລະ ວັດທະນະທຳນານາຊາດ ພາຍໃຕ້ຫົວຂໍ້ໜັງສືເຊື່ອມໂຍງວັດທະນະທຳ. ໂດຍ ເປົ້າໝາຍ 20,000 ຄົນ. ເຮົາຈະຈັດຢູ່ຫົກມື້ເນາະ ວັນທີ 10 ຫາ 15 ມີນາ 2026 ຢູ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ. ເຂົ້າຮ່ວມຟຣີ. ກ່ອນໜ້ານີ້ເນາະ ກ່ອນໜ້າທີ່ວ່າອ້າຍຈະມາເລີ່ມດີບຸກນີ້ນະ ຜ່ານມາອ້າຍໄດ້ເຮັດວຽກຢູ່ບ່ອນໃດອີ່ຫຍັງມາກ່ອນບໍ່ ຫຼືວ່າອັນໃດທີ່ວ່າເປັນແຮງບັນດານໃຈເຮັດໃຫ້ອ້າຍແບບມາເຮັດເປັນດີບຸກໂຕນີ້? ຂອບໃຈຄາຕາລິສ ຫຼືຂອບໃຈຫົວແຖວທີ່ໃຫ້ກຽດເຊີນມາອອກລາຍການໃນມື້ນີ້. ທີ່ນົກຖາມມາເຖິງກ່ອນທີ່ຈະມາເຮັດດີບຸກເນາະ. ໂດຍ ໂດຍ ຫຼັງຈາກທີ່ຮຽນຈົບ ເຮົາກະພະຍາຍາມຊອກຫາສິ່ງທີ່ເຮົາເຮັດແລ້ວສິ່ງທີ່ເຮົາມັກ. ຄືອ້າຍຈະເປັນຄົນທີ່ທົດລອງເຮັດຫຼາຍໆຢ່າງໃນເວລາດຽວກັນເນາະ. ໂດຍ ແລະ ຈະເຮັດບາງຢ່າງບໍ່ຄ່ອຍໄດ້ດົນ ເພື່ອວ່າຕອນນັ້ນຫັ້ນ ຫຼັງຈາກທີ່ຮຽນຈົບມາປຶບ ກໍໄປເຮັດເປັນນັກຂ່າວ ທີ່ມັນຕົງກັບສາຍສື່ສານມວນຊົນທີ່ເຮົາຮຽນຈົບມາ. ໂດຍ ເຮັດໄດ້ຢູ່ປີໜຶ່ງ ກະໄດ້ໄປເຮັດເປັນພະນັກງານສື່ສານມວນຊົນໃຫ້ອົງການພັດທະນາຊົນນະບົດແຫ່ງໜຶ່ງ ກະໄດ້ປະມານປີປາຍ. ຫຼັງຈາກນັ້ນກໍມາເຮັດເປັນ ເອີ້ນວ່າ ຄືພໍ່ແມ່ຢາກໃຫ້ເຂົ້າເປັນລັດຖະກອນ ມີອາຊີບທີ່ໝັ້ນຄົງ. ເວົ້າງ່າຍໆກໍຄື ເຂົາອາດຈະບໍ່ຢາກໃຫ້ເປັນພາລະຂອງເຂົາອີກຕໍ່ໄປ ເຂົາບໍ່ຢາກໃຫ້ມີຫ່ວງ. ກໍເລີຍຄິດວ່າ ຄືບໍ່ເປັນເຈົ້າເປັນນາຍນຳເຂົາແດ່ ນັ່ງຢູ່ຫ້ອງການ ໃສ່ສູດ ຫຼືໃສ່ແບບນຸ່ງເຄື່ອງແບບລັກສະນະຜູ້ດີຫັ້ນນະ. ໂດຍ ກໍເລີຍມາເປັນອາສາສະໝັກຢູ່ວາລະສານກວດກາລັດເນາະ ຢູ່ສູນກາງ ໄດ້ 3 ເດືອນ. ເຂົ້າລຳກ້ອງຢູ່ຫັ້ນໄດ້ 3 ເດືອນ ແລ້ວຫຼັງຈາກນັ້ນກະ ໂອເຄ ແມ່ຢາກໃຫ້ເຂົ້າລັດ ແຕ່ວ່າສາຍທີ່ເຮົາຮຽນມາຄືສື່ສານມວນຊົນ. ໂດຍ ກໍເລີຍຍ້າຍຈາກອາສາສະໝັກວາລະສານກວດກາມາເປັນອາສາສະໝັກອາຈານສອນ. ປີໜຶ່ງ ໂຕນີ້ ເປັນອາສາສະໝັກ ເງິນເດືອນ 200,000 ກີບ 3 ເດືອນຈຶ່ງໄດ້ເທື່ອໜຶ່ງ. ໂອ້ ເຮົາກະຂີ່ລົດຈັກໄປສອນ ເຂົ້າໄປໃນ ມຊ ໄປສອນ ໄດ້ປີໜຶ່ງ ເກັບເງິນໄດ້ພໍຄ່າຊຸດ ເຮົາກໍໄປຊື້ຊຸດຄູມາຕັດ ແລ້ວກະມື້ທີ່ແມ່ມາຢາມຢູ່ວຽງນະ ກໍໃສ່ຊຸດຄູທີ່ເອົາເງິນເດືອນອາສານັ້ນແຫຼະ ມາໃສ່ ຖ່າຍຮູບກັບແມ່ ບອກວ່າລູກເປັນຄູລະ ແຕ່ບໍ່ໄດ້ບອກວ່າຊິຮູ້ດົນປານໃດ. ແລ້ວຈຸດປ່ຽນ ໂດຍ ມື້ທີ່ໃສ່ຊຸດຄູ ຂີ່ລົດຈັກຄູ່ໃຈຄັນເກົ່າຄັນນັ້ນໄປໂຮງຮຽນນະ ໄປຈອດຢູ່ກ້ອງຮົ່ມໄມ້ ສາວນັກສຶກສາຄົນໜຶ່ງຂັບມາສດ້າສີແດງມາຈອດຮຽງເລີຍ. ແລ້ວກໍໄຂປະຕູມາສດ້າອອກມາ ກິ່ນນ້ຳຫອມ ກິ່ນລົດ ໂອ້ຍ ຕາສະອອນເນາະ. ລາວກະນົບ ສະບາຍດີອາຈານ. ເຮົາກະລົງຈາກລົດມາ ມີກະເປ້ຄູ່ໃຈ ລາວກະແລ່ນຂຶ້ນຫ້ອງກ່ອນ ເຮົາກະໄປສອນ. ນັບຕັ້ງແຕ່ມື້ນັ້ນມາ ເຮົາກະເລີຍກັບມາຄິດເລີຍວ່າ ເງິນເດືອນ 200,000 ກີບ ແຕ່ວ່າຄ່າຫ້ອງແຖວຕອນນັ້ນ 600,000 ກີບເດ້. ມື້ໜຶ່ງເຮົາຈະຂັບລົດໃຫຍ່ເຂົ້າມາໃນຮົ້ວມະຫາໄລໃຫ້ມັນໄດ້. ຕັ້ງແຕ່ຕອນນັ້ນແຫຼະ ກໍເລີຍວ່າຕ້ອງເຮັດອີ່ຫຍັງບາງຢ່າງທີ່ເປັນຂອງຕົວເອງ ແຕ່ຕອນນີ້ບໍ່ໃຫ້ແມ່ຮູ້. ໂດຍ. ນັ້ນແຫຼະ ໂອເຄ ຈຸດເລີ່ມຕົ້ນ. ໂອເຄ ໂອເຄເນາະ ກ່ອນທີ່ວ່າຈະມາເລີ່ມເປັນທຸລະກິດ ແລ້ວບັດນີ້ດ້ວຍຄວາມທີ່ວ່າເຮົາບໍ່ແນ່ໃຈຄືກັນເນາະ ຜ່ານມາແຕ່ກ່ອນຫັ້ນ ຄືເວົ້າໃນເລື່ອງຂອງປຶ້ມຫຍັງຕ່າງໆຊີ້ນະ ຄືຄົນສ່ວນຫຼາຍກໍຊິມັກເວົ້າຫັ້ນແຫຼະວ່າແບບ ກ່ຽວກັບປຶ້ມບໍ່ ທຸລະກິດກ່ຽວກັບປຶ້ມ ກ່ຽວກັບຫ້ອງສະໝຸດຫຍັງ ມັນບໍ່ໄດ້ເປັນທີ່ຮູ້ຈັກ ຫຼືວ່າມັນບໍ່ໄດ້ເປັນສິ່ງທີ່ວ່າຄົນຫຼາຍຄົນໃຫ້ຄວາມສົນໃຈຂະໜາດນັ້ນ. ແລ້ວທາງອ້າຍໃໝ່ເປັນຫຍັງຄືຕັດສິນໃຈທີ່ວ່າມາເລີ່ມທຸລະກິດທີ່ກ່ຽວກັບປຶ້ມ? ໂດຍ ຕົວນີ້. ຄິດວ່າເຮົາຕ້ອງເຮັດໃນສິ່ງທີ່ຄົນອື່ນບໍ່ເຮັດ. ເຮົາຈະເຫັນໃນສິ່ງທີ່ຄົນອື່ນບໍ່ເຫັນ. ຖ້າສົມມຸດວ່າໃຫ້ໄປເປີດຮ້ານກາເຟ ທຸກຄົນວ່າ ໂອ້ ເປີດເລີຍ ເປີດເລີຍ ຮ້ານກາເຟ ໂດຍ ຫຼາຍ ດັງ ກຳລັງຮິດ. ນັ້ນໝາຍຄວາມວ່າເຈົ້າໄປບໍ່ຖືກທາງ. ແມ່ ເຮົາຊິເປີດຮ້ານປຶ້ມເດີ. ໄປເປີດເຮັດຫຍັງລູກ? ຮ້ານຂາຍປຶ້ມ ໃຜຊິອ່ານ? ແມ່ນບໍ່ລະ? ໂດຍ ໂດຍ. ເວລາໃດກໍຕາມທີ່ມີສຽງຄັດຄ້ານ ເຈົ້າມາຖືກທາງ. ເວລາໃດທີ່ມີຄົນຖາມວ່າເຊຍເລີຍ ເຮັດໂລດ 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 ຢ່າໄປເຊື່ອ ເພາະວ່າມັນມີຄົນເຮັດຢູ່ແລ້ວ. ເຈົ້າຊິໄປແຂ່ງກັບ Starbucks ໄດ້ຊະບໍ? ເຈົ້າຊິໄປແຂ່ງກັບ Amazon ໄດ້ຊະບໍ? ຮ້ານກາເຟ. ແຕ່ວ່າຖາມຫາຮ້ານປຶ້ມບໍ່? ມີບໍ່ຢູ່ລາວ? ບໍ່ມີຮ້ານໃດທີ່ມັນໂດດເດັ່ນ. ຕອນນັ້ນກໍເລີຍຄິດເລີຍວ່າ ໂອເຄ ເຮົາຈະເຮັດໃນສິ່ງທີ່ຄົນອື່ນບໍ່ເຮັດ. ໂດຍ. ຕອນນັ້ນຫັ້ນ ງານເທດສະການອາຫານສະໝອງປີ 2000 ບໍ່ຈື່ປີ. ຕອນນັ້ນເທດສະການອາຫານສະໝອງ ອາຈານກາບແກ້ວໄປບັນຍາຍໃນຫົວຂໍ້ ວິທີປະສົບຄວາມສຳເລັດໃນຊີວິດ. ຕອນນັ້ນຫັ້ນຍັງມີຈິດວິນຍານຂອງການເປັນນັກຂ່າວຢູ່ເດ້. ນັ້ນ ເອົາກ້ອງໜ່ວຍໜຶ່ງແລ້ວກໍໄປ ອາຈານ ນ້ອງຂໍບັນທຶກວິດີໂອຂອງອາຈານໃຫ້ຟຣີ. ອາຈານກໍຕົກໃຈ ເປັນຫຍັງຄືບັນທຶກໃຫ້ຟຣີ? ນ້ອງຄິດວ່ານ້ອງຈະໄດ້ຮຽນຮູ້ຈາກສິ່ງທີ່ອາຈານເວົ້າ ແລ້ວນ້ອງກໍນຳມາຕັດຕໍ່ ນີ້ຄືຊຸມນີ້ນີ້ ຕັດຕໍ່ ເຮົາຈະເຫັນ ເຮົາຈະຟັງທຸກຄຳເວົ້າແມ່ນບໍ່? ປາກົດວ່າຫຼັງຈາກທີ່ບັນທຶກໄດ້ ເຮົາກໍມານຳມາຕັດຕໍ່ໄດ້ປະມານຫ້າຫົກຕອນເນາະ. ຕອນນັ້ນຫັ້ນອັດເປັນແຜ່ນຊີດີຂາຍພຸ້ນໃດ໋. ໂອ້ ມາເວົ້າຕອນນີ້ອັດເປັນແຜ່ນຊີດີຂາຍ ຄືຊິມີແຕ່ຄົນຫົວຂວັນເນາະ. ແລ້ວຫຼັງຈາກທີ່ອັດເປັນແຜ່ນຊີດີຂາຍ ປາກົດວ່າຂາຍໄດ້. ວິທີປະສົບຄວາມສຳເລັດໃນຊີວິດ ແລ້ວຕອນນີ້ມີຢູ່ YouTube ແລ້ວ ສາມາດເຂົ້າໄປເສີດໄດ້. ເມື່ອອາຈານເຫັນຈິດວິນຍານຂອງການເປັນຜູ້ໃຫ້ໂດຍບໍ່ຫວັງຜົນ, ອາຈານມອບປຶ້ມສາມຫົວໃຫ້ ເພື່ອມາເລີ່ມຕົ້ນການຂາຍ. ຄວາມໃຈດີຂອງລາວກໍຄືລາວບໍ່ໃຫ້ຈ່າຍເງິນກ່ອນ, ເອົາໄປຂາຍກ່ອນໂລດ, ຂາຍແລ້ວຈຶ່ງເອົາມາສົ່ງຄືນຕາມຫຼັງ. ຫຼັງຈາກເຮົາໄດ້ປຶ້ມສາມຫົວນັ້ນມາ ເຮົາກໍມາອ່ານ, ອ່ານແລ້ວເຮົາກໍມັກ, ມັກແລ້ວເຮົາກໍໂພສ, ໂພສແລ້ວເຮົາກໍໂຄສະນາ, ໂຄສະນາແລ້ວເຮົາກໍຕັ້ງເຟສບຸກ. ຫຼັງຈາກນັ້ນກໍມີຄົນສັ່ງ, ສັ່ງແລ້ວກໍໄປສົ່ງ. ດ້ວຍຄວາມທີ່ເຮົາຮຽນສື່ສານມວນຊົນ ແລະ ເປັນນັກຂ່າວມາ, ເວລາທີ່ໄປສົ່ງປຶ້ມ ເຮົາບໍ່ໄປສົ່ງລ້າໆ. ເອົາກ້ອງຖ່າຍຮູບໄປນຳ. ເອື້ອຍ ຂໍຖ່າຍຮູບໄດ້ບໍ່? ອ້າຍ ຂໍຖ່າຍຮູບນຳໄດ້ບໍ່? ຊ່ວຍຈັບປຶ້ມແບບນີ້ ແລ້ວກໍໃຫ້ນ້ອງຖ່າຍຮູບແດ່. ໂອ້ ຮູບງາມແທ້ ເພີເຟັກເລີຍ. ໃຫ້ລູກຄ້າເບິ່ງ ລູກຄ້າກໍມັກ. ຕອນນັ້ນຫັ້ນທຸລະກິດຖ່າຍຮູບກໍກຳລັງມາແຮງ. ເຟສບຸກກໍກຳລັງມາແຮງ. ໂພສອີ່ຫຍັງໄປນີ້ແບບ ໂອ້ ຖະຫຼົ່ມທະລາຍ. ເຮົາໄດ້ເກັບອໍເດີ ເກັບອໍເດີ ເກັບອໍເດີ ສະສົມເຄຣດິດ ຕັ້ງເປັນສອນສະໄໝຈຳໜ່າຍປຶ້ມ ຂາຍປຶ້ມສາມຫົວ ນັບຕັ້ງແຕ່ຕອນນັ້ນເປັນຕົ້ນມາ. ໂດຍ ອັນນີ້ກໍຄືເປັນຈຸດເລີ່ມຕົ້ນເນາະ. ແລ້ວບັດນີ້ກ່ອນທີ່ວ່າຈະມາເປັນດີບຸກນີ້ ຊື່ດີບຸກນີ້ມາແຕ່ໃສອ້າຍໃໝ່? ຫຼັງຈາກທີ່ເຮົາໄດ້ນັກຂຽນຈາກຈານກາບແກ້ວເປັນຄົນທຳອິດເນາະ ໂດຍ ຄົນທີສອງ ຄົນທີສາມ ຄົນທີສີ່ ກໍເລີ່ມຕາມມາ. ຈາກປຶ້ມສາມຫົວກໍກາຍເປັນ 10 ຫົວ ກາຍເປັນ 50 ຫົວ ກາຍເປັນ 100 ຫົວ. ຊື່ຮ້ານມັນກໍເລີຍເກີດ ຈາກສອນສະໄໝ ຄືຊື່ເຮົາກັບແຟນລວມກັນ. ແລ້ວຕອນທີ່ມາພົບກັບໝູ່ເປັນທີ່ປຶກສາ ຫຼືວ່າເປັນຄູ່ຮ່ວມຄິດຫຍັງນຳກັນ ກໍເລີຍມາປ່ຽນຊື່ ມັນຍາວເກີນໄປ ແລ້ວກະການຕັ້ງຊື່ແບຣນກໍບໍ່ຄວນທີ່ຈະເອົາຊື່ຂອງຕົວເອງຫັ້ນນະໄປລົງຂັນນຳ. ຖ້າຫາກວ່າທຸລະກິດເຈັ້ງມື້ໃດ ເຮົາອາດຈະເຟວໄປນຳ. ແຕ່ຖ້າສົມມຸດວ່າເຮົາຕັ້ງຊື່ທີ່ແບບແຍກອອກຈາກຕົວເຮົາຫັ້ນນະ ມື້ໃດທີ່ເຮົາເຟວ ຫຼືວ່າມື້ໃດທີ່ທຸລະກິດເຟວ ເຮົາກໍສາມາດເລີ່ມຕົ້ນທຸລະກິດໃໝ່ໄດ້ສະເໝີ. ໄດ້ຂໍ້ຄິດຕົວນີ້ມາກໍເລີຍວ່າເປັນດີບຸກ ທີ່ມາຈາກ Dream Book. Dream. ເປັນສະໂລແກນວ່າ ປຶ້ມໃນຝັນ ຕອບໂຈດທຸກດ້ານຂອງຊີວິດ. ນັ້ນໝາຍຄວາມວ່າ ຈົ້າຢາກໄດ້ປຶ້ມຫຍັງ, ເຈົ້າຢາກຈະເປັນຫຍັງ, ເຈົ້າຢາກຈະມີຄວາມຮູ້ກ່ຽວກັບຫຍັງ, ມາຫາດີບຸກໄດ້. ມາຫາດີບຸກບໍ່ໄດ້ ນັ້ນກໍຄືໄປຫາທີ່ອື່ນຄືຊິບໍ່ໄດ້ລະ. ໝາຍຄວາມວ່ານອກຈາກເຮົາຂາຍປຶ້ມລາວແລ້ວ ເຮົາກໍນຳປຶ້ມຕ່າງປະເທດ ແລ້ວກໍເຂົາສັ່ງປຶ້ມຫຍັງມາ ບໍ່ວ່າຈະເປັນປຶ້ມເກົ່າ, ປຶ້ມໃໝ່, ປຶ້ມມືສອງ, ປຶ້ມຫາຍາກ, ແມ່ນແຕ່ປຶ້ມທີ່ບໍ່ມີຂາຍເປັນປຶ້ມ ເຮົາກໍສາມາດເຮັດອອກມາເປັນປຶ້ມໃຫ້ໄດ້. ໂດຍ ໄປໃຫ້ມັນສຸດ. ໂດຍ ຄ້າຍໆກັບເປັນພວກດິຈິຕອນຫຍັງຕ່າງໆນີ້ແມ່ນບໍ່ ເຮົາກໍຄ້າຍໆກັບວ່າຫັນມາແບບ ແມ່ນ ຕົວຢ່າງຢູ່ໄທ ອີບຸກເຂົ້າມາແຮງເນາະ. ໂດຍ ເຮົາກໍໄປຊື້ອີບຸກ. ໄປຊື້ອີບຸກມາແລ້ວ ບັດນີ້ຫັ້ນ ບໍ່ຮູ້ວ່າຊິຜິດລິຂະສິດບໍ່ເນາະ ຄືຄົນເຮົາຫັ້ນນະ ເວລາອ່ານປຶ້ມ 200 300 ໜ້ານະ ບໍ່ມີທາງທີ່ເຈົ້າຈະອ່ານຢູ່ນີ້ຈົບ. ໂດຍ ເຂົາກໍຢາກໄດ້ປຶ້ມອອກມາເປັນແບບອ່ານໄດ້ຢູ່ໃສກໍໄດ້. ນັ້ນກໍໝາຍຄວາມວ່າເຮົາກໍຊື້ໄຟລ໌ມາ ແລ້ວກໍມາພິມໃຫ້ກັບລູກຄ້າ. ແຕ່ວ່າບໍ່ໄດ້ແບບພິມກັອບປີ້ຂາຍທົ່ວໄປ ແຕ່ວ່າພິມຫົວດຽວຫັ້ນແຫຼະໃຫ້ກັບລູກຄ້າທີ່ຊື້. ໂອເຄ ໝາຍຄວາມວ່າຊື້ໄຟລ໌ ຊອກຫາປຶ້ມຫາຍາກໃຫ້ໄດ້. ອັນນັ້ນຄືຈຸດເດັ່ນທີ່ລູກຄ້າບໍ່ຖິ້ມເຮົາໄປໃສ. ໝາຍຄວາມວ່າເຮົາບໍ່ແຄ່ຂາຍປຶ້ມ ແຕ່ວ່າເຮົາສັນຫາທຸກຄວາມຕ້ອງການຂອງລູກຄ້າ. ບໍ່ວ່າເຈົ້າຈະຂຽນປຶ້ມຫຍັງ, ບໍ່ວ່າເຈົ້າຈະຊອກຫາຄົ້ນຄວ້າກ່ຽວກັບຫົວຂໍ້ຫຍັງ, ມາຫາດີບຸກກໍຄືໄດ້ຄົບ. ບໍ່ມີຄຳວ່າບໍ່ໄດ້. ອ້າຍຈະເທຣນພະນັກງານສະເໝີວ່າ ເວລາທີ່ລູກຄ້າມາຖາມປຶ້ມ, ບໍ່ໃຫ້ຕອບວ່າບໍ່ມີ, ບໍ່ໃຫ້ຕອບວ່າບໍ່ໄດ້. ຄຳວ່າບໍ່ຈະບໍ່ມີຢູ່ດີບຸກ. ໂອເຄ ຄືສິ່ງທີ່ເທຣນໄປເນາະ. ແຕ່ບໍ່ຮູ້ຕອນນີ້ໄດ້ຫຼືບໍ່ໄດ້. ຕ້ອງໄດ້ໄປທົດສອບເນາະ, ໄປທົດສອບແອດມິນ ຊອກຫາປຶ້ມຍາກໆ ອະ ສົ່ງໄປຫາເຂົາລອງເບິ່ງ. ໄດ້ ໄດ້ ໄດ້. ພໍດີເຮົາຫັ້ນ ຫຍັງກໍ ປົກກະຕິແລ້ວ ຄັນເຮົາກາຍໄປທາງຮ້ານດີບຸກນີ້ ແມ່ນເຮົາກໍອົດໃຈບໍ່ໄດ້ຄືກັນ, ເຮົາກໍຕ້ອງໄດ້ເຂົ້າໄປແບບໄປລອງເລືອກເບິ່ງຊີ້ນະ ແບບປຶ້ມແຕ່ລະຫົວ ແຕ່ລະຫົວໃນຫັ້ນ ກໍຮູ້ສຶກວ່າ ໂອເຄ ແບບມັນກໍມີຄືກັບອ້າຍໃໝ່ເວົ້າອີ່ຫຼີເນາະ ວ່າແບບເຮົາໄປເບິ່ງແຕ່ລະໝວດໝູ່ຊີ້ນະ. ສົມມຸດວ່າຊ່ວງນີ້ເຮົາຮູ້ສຶກວ່າເຮົາສົນໃຈເລື່ອງໝວດປັດຊະຍາເວີຍ, ຍ່າງໄປໃນໂຊນ ມັນກໍຊິມີໂຊນທີ່ວ່າ ອັນຫຍັງເກາະ ທາງຮ້ານຈັດໄວ້ເນາະ ຫຼືວ່າໝວດຈິດຕະວິທະຍາ ໝວດການເງິນຊີ້ນະ, ເຮົາກໍຮູ້ສຶກວ່າມັນກໍຄ່ອນຂ້າງຕອບໂຈດຫຼາຍເລີຍເນາະ. ແຕ່ບັດນີ້ ຮັດສັນ ກ່ອນທີ່ວ່າເຮົາຈະມາເຮັດເປັນຮ້ານເນາະ ຄືຜ່ານມານີ້ແມ່ນອ້າຍໃໝ່ເກັບເປັນອໍເດີກ່ອນແມ່ນບໍ່? ແລ້ວຊ່ວງວິນາທີທີ່ວ່າອ້າຍຕັດສິນໃຈມາຕັ້ງເປັນຮ້ານຫຍັງຕ່າງໆນີ້ນະ ແມ່ນຄອບຄົວອ້າຍແບບມີຜູ້ໃດແບບຫ້າມ ຫຼືວ່າອີ່ຫຍັງແນວໃດບໍ່ຫັ້ນ ກ່ອນທີ່ວ່າຈະມາເປັນກະໂຕຮ້ານແບບດີບຸກໄດ້ແບບທຸກມື້ນີ້? ໂດຍ ກ່ອນທີ່ຈະເຮັດເປັນຈິງເປັນຈັງ ຫຼືວ່າກ່ອນທີ່ຈະສ້າງຫຼັກປັກຖານຢູ່ວຽງເລີຍຫັ້ນ ກໍມີແຕ່ແມ່ເນາະ ທີ່ບອກວ່າມາຢູ່ບ້ານເຮົາສາເນາະ ດ້ວຍຄວາມທີ່ເຂົາເປັນຫ່ວງເຮົາ ດ້ວຍຄວາມທີ່ເຂົາຮັກແພງ ແລະ ຫວັງດີ. ລາວຍັງບອກເລີຍວ່າ ຮ້ານຂາຍປຶ້ມຫັ້ນມາຕັ້ງຢູ່ບ້ານເຮົາກໍໄດ້ນະ. ຕອນນີ້ເພິ່ນເລີ່ມໃຈອ່ອນເນາະ ມາຕັ້ງຢູ່ບ້ານເຮົາກໍໄດ້ວ່າຊີ້. ເຮົາກໍເລີຍຄິດພາບ ເອ ໂດຍ ຕັ້ງຮ້ານເບຍນີ້ຄືຢູ່ຫວາ ແຕ່ວ່າໄປຕັ້ງຮ້ານປຶ້ມຢູ່ໄຊຍະນີ້ຄືຊິຍາກ ຄືຊິໄປບໍ່ລອດ. ເຮົາກໍເລີຍວ່າ ອັນນ່າ ເຮັດໃຫ້ເພິ່ນເຫັນດີກວ່າເນາະ. ຮູ້ບໍ່ວ່າຈຸດປ່ຽນທີ່ເພິ່ນບໍ່ເອີ້ນເຮົາກັບບ້ານ ນັ້ນກໍຄືມື້ທີ່ເຮົາເປີດຮ້ານຢ່າງເປັນທາງການ, ມື້ທີ່ເຮົາຈັດງານຄັ້ງທຳອິດຢ່າງເປັນທາງການ ແລະ ມື້ທີ່ເຮົາຂຶ້ນເຮືອນໃໝ່ຢູ່ນະຄອນຫຼວງ. ເອີ້ນວ່າເປັນລູກຄົນດຽວເນາະ ນັ່ງທັງຫົກຄົນທີ່ສ້າງຫຼັກປັກຖານຢູ່ວຽງໄດ້ ອຳນວຍຄວາມສະດວກໃຫ້ເພິ່ນຍາມທີ່ເຈັບເປັນ ຍາມບໍ່ສະບາຍຫຍັງຕ່າງໆ. ໂດຍ ກໍຄ້າຍໆກັບວ່າ ອ້າຍໃໝ່ກໍຊິໃຊ້ວິທີການໃນການທີ່ແບບວ່າ ຫຍັງເກາະ ການກະທຳມັນອາດຈະສຽງດັງກວ່າພຽງແຕ່ຄຳເວົ້າແມ່ນບໍ່? ໂດຍ ໜ້າສົນໃຈ. ແລ້ວອັນພໍດີ ອັນຫຍັງເກາະ ຄືໃນທຸກມື້ນີ້ເນາະ ເວົ້າໃນເລື່ອງຂອງພໍດີອ້າຍໃໝ່ຢູ່ໃນອຸດສາຫະກຳກ່ຽວກັບພວກປຶ້ມພວກຫຍັງຢູ່ແລ້ວຫັ້ນນະ ແລ້ວທຸກມື້ນີ້ເຮົາກໍຊິເຫັນພວກຄອນເທັນຫຍັງຕ່າງໆ ທີ່ວ່າມັນຢູ່ໃນຊ່ອງທາງອອນລາຍຊີ້ນະ ເຮົາຮູ້ສຶກວ່າສິ່ງນີ້ເນາະ ຫຼືວ່າແມ້ກະທັ່ງພວກດິຈິຕອນຫຍັງຕ່າງໆ ຂໍ້ມູນທີ່ຢູ່ທາງດິຈິຕອນນະ ມັນຈະມາເອີ້ນວ່າສ້າງຜົນກະທົບຫຍັງ ຫຼືວ່າມັນຈະມີຜົນຫຍັງຕໍ່ກັບປຶ້ມທີ່ວ່າມັນເປັນຫົວບໍ່ ເທົ່າທີ່ວ່າອ້າຍສັງເກດ? ຫຼັງຈາກທີ່ດິຈິຕອນເຂົ້າມາເນາະ ໂດຍ ສັງຄົມກົ້ມໜ້າ ຫຼື ເຟສບຸກ ສື່ສັງຄົມອອນລາຍຫຍັງຕ່າງໆ ມີທັງຜົນດີ ແລະ ກໍຜົນເສຍ ສົ່ງຜົນກະທົບຕໍ່ທຸກທຸລະກິດຫັ້ນແຫຼະໄປ. ແຕ່ວ່າເຮົາຈະໄປໂຟກັສຢູ່ທີ່ຜົນເສຍກໍບໍ່ໄດ້. ໂດຍ ໃນເມື່ອຍຸກມັນມາຮອດ ແລ້ວເຮົາຈະຫ້າມໃຫ້ເຂົາບໍ່ໃຫ້ຫຼິ້ນ ໂດຍ ກໍເປັນໄປບໍ່ໄດ້. ເຮົາຈະໃຫ້ເຂົາອ່ານແຕ່ປຶ້ມຢ່າງດຽວກໍເປັນໄປໄດ້ຍາກ. ຄັນຊັ້ນ ໃນເມື່ອທຸກຄົນມີສື່ອອນລາຍ ແລ້ວເປັນຫຍັງເຮົາບໍ່ເອົາໜັງສືລົງໄປໃນສື່ອອນລາຍເສຍເອງ? ຢ່າງໜ້ອຍເຂົາເສບເນື້ອຫາອື່ນໆ ເຂົາກໍເຫັນໂຄສະນາປຶ້ມຂອງເຮົາ ຢ່າງໜ້ອຍ ແລ້ວກະເຂົາເຈົ້າກໍຈະໄດ້ເຫັນເນື້ອຫາທີ່ເຮົາຜະລິດຂຶ້ນ ເພື່ອກະຕຸ້ນໃຫ້ເຂົາເຈົ້າຢາກອ່ານມື້ໃດມື້ໜຶ່ງ. ແລະ ເຊື່ອເຖາະວ່າບັນດາຄລິບຕ່າງໆ ບັນດາສື່ສັງຄົມອອນລາຍຕ່າງໆ ທັງໝົດນີ້ຄືປຶ້ມຫຍັງຕ່າງໆ ມັນປຽບເໝືອນອາຫານ. ຖ້າຫາກວ່າເຮົາປຽບເໝືອນສື່ພວກນີ້ ສິ່ງທີ່ເຮົາເສບເນາະ ປຽບເໝືອນອາຫານປຶບ ລະຫວ່າງສື່ທີ່ເປັນອີເລັກໂທຣນິກກັບສື່ທີ່ເປັນປຶ້ມ ການກິນເໝືອນກັບຟາສຟູດ ກັບອາຫານທີ່ແບບອໍຣິຈິນໍ ອາຫານພື້ນເມືອງ ອາຫານທີ່ມີຄຸນປະໂຫຍດ ແລ້ວເຮົາຈະສາມາດດື່ມດ່ຳຢູ່ກັບສິ່ງໃດໄດ້ຫຼາຍກວ່າກັນເນາະ ນັ້ນແຫຼະ. ແລ້ວຄືຍົກຕົວຢ່າງຄຳຖາມທີ່ຖາມວ່າ ເຮົາຈະສາມາດອ່ານປຶ້ມ 200 ໜ້າໃນໄອແພັດຈົບໂດຍທີ່ບໍ່ເສຍແສງຕາຫຼືບໍ່? ແຕ່ເຮົາສາມາດອ່ານປຶ້ມເປັນ 10 ເຫຼັ້ມ ທັງໆທີ່ສາຍຕາເຮົາກໍຍັງດີຄືເກົ່າ ແຖມໄດ້ອັດຖະລົດທີ່ດີກວ່າ ໄດ້ສະມາທິທີ່ດີກວ່ານະ ໄດ້ຄວາມດື່ມດ່ຳທີ່ບໍ່ສາມາດໄດ້ຈາກຄລິບແບບ 10 ວິນາທີ ຄລິບສັ້ນ ຄລິບບັນເທີງຫຍັງຕ່າງໆນະ. ແລ້ວເຮົາຊິເລືອກຕົວໃດ? ເຮົາກໍຄວນຈັດສັນເວລາໃຫ້ຕົວເອງເນາະ. ໂດຍ ບາງມື້ນະກິນຟາສຟູດແດ່ ແຕ່ບາງມື້ເຮົາກໍກັບໄປກິນອາຫານທີ່ມັນປານີດແດ່. ຄັນເຮົາຢາກພັດທະນາຕົນເອງ ເຮົາກໍຕ້ອງເລືອກກິນອາຫານທີ່ຫຼາກຫຼາຍ ຄົບໝວດໝູ່ ບໍ່ແມ່ນແຕ່ເສບສື່ຢ່າງດຽວ ເຮົາກໍຕ້ອງເສບທີ່ເປັນໜັງສືຫຍັງນຳ. ໂດຍ ໂອເຄ ພໍດີເລີຍ ທາງອ້າຍໄໝເວົ້າເນາະ ກະເປັນອີກມຸມມອງໜຶ່ງທີ່ວ່າເຮົາຮູ້ສຶກວ່າ ແມ່ນເດ້ເນາະ ຄັນວ່າໄປທຽບກັບອາຫານຫັ້ນນະ ມັນກະບໍ່ມີທາງທີ່ວ່າເຮົາຈະກິນແຕ່ແບບອາຫານທີ່ມັນດີຕໍ່ສຸຂະພາບໄປໄດ້ຕະຫຼອດ ແລ້ວກະຊິກິນແຕ່ຟາສຟູດໄປຕະຫຼອດ ມັນກະຕ້ອງໄດ້ມີ ເອີ້ນວ່າການແບບຮັກສາສົມດຸນໃນລະຫວ່າງແບບທັງສອງສິ່ງນີ້ເນາະ. ໂດຍ ແລ້ວ ໂອເຄ ເວົ້າເລື່ອງດິຈິຕອລບຸກໄປແລ້ວເນາະ ແລ້ວບັດນີ້ເວົ້າໃນເລື່ອງຂອງປຶ້ມທີ່ມັນເປັນປຶ້ມລາວເດ ເພາະວ່າເຮົາສັງເກດເຫັນອີກອັນໜຶ່ງທີ່ວ່າທາງດີບຸກເຮັດ ກໍຄືເປັນການພິມປຶ້ມແມ່ນບໍ່? ພິມປຶ້ມທີ່ເປັນພາສາລາວຫັ້ນນະ ອັນນີ້ແມ່ນແຮງບັນດານໃຈຂອງອ້າຍມາຈາກບ່ອນໃດ? ຈື່ປຶ້ມ ນົກຈື່ປຶ້ມພໍ່ລວຍສອນລູກ ໂດຍ ທີ່ຂາຍດິບຂາຍດີນະ ໃນໄທ ໃນຕ່າງປະເທດ ໃນທົ່ວໂລກ ແລະ ມີຄົນຖາມ ມີພາສາລາວບໍ່? ແລ້ວມື້ໃດມື້ໜຶ່ງທີ່ເຮົາມີແຕ່ນຳເຂົ້າ ນຳເຂົ້າ ນຳເຂົ້າ ແນ່ນອນເຮົາຊື້ເປັນເງິນຕາຕ່າງປະເທດ ໂດຍ ມາຂາຍຢູ່ລາວມັນກໍແພງຢູ່ແລ້ວນົກ. ຖ້າຫາກສົມມຸດວ່າເຮົາຮຽບຮຽງ ເຮົາແປ ຫຼືເຮົາຈັດພິມເປັນພາສາລາວ ຢູ່ໃນລາວ ລາຄາເປັນກີບ ພິມກໍເປັນກີບ ຕົ້ນທຶນເປັນກີບ ແລະ ຂາຍເປັນກີບ ພູມໃຈທີ່ໄດ້ຂາຍເປັນເງິນກີບ. ແລະ ທີ່ພູມໃຈໄປຫຼາຍກວ່ານັ້ນເດີ ປຶ້ມພາສາລາວ ເຊັ່ນ ວັດຈະນານຸກົມ ບັນດາເລື່ອງວັນນະກຳຫຍັງຕ່າງໆ ຖືກສົ່ງໄປຕ່າງປະເທດ ໂອ້ ປະເທດຈີນ ປະເທດໄທ ປະເທດຫວຽດນາມ ແມ້ກະທັ່ງສະຫະລັດອາເມລິກາ ຄົນລາວຢູ່ພຸ້ນ. ປຶ້ມປະຫວັດຊົນຊາດລາວ 5000 ປີ ຖືກສົ່ງໄປຫຼາຍທີ່ສຸດ. ນັ້ນບໍ່ສະເພາະແຕ່ເຮົາຜະລິດຢູ່ໃນລາວແລ້ວໃດ ໂດຍ ເຮົາສົ່ງອອກແລ້ວໃດ. ທີ່ພູມໃຈຫຼາຍກວ່ານັ້ນກໍຄື ເຮົາໄດ້ຮັບລາຍຮັບເປັນເງິນໂດລາ ໂອ້ ແລະ ໄດ້ຮັບເງິນເປັນເງິນບາດແລ້ວເນາະ. ອັນນີ້ປະເມີນຄ່າບໍ່ໄດ້ ເຖິງວ່າຈະໜ້ອຍ ແຕ່ເຮົາຫຼຸດຜ່ອນການນຳເຂົ້າ ແຖມພູມໃຈໃນຄວາມເປັນລາວ ແລະ ໄດ້ສົ່ງອອກອີກ. ໂດຍ ປຶ້ມທີ່ວ່ານັກຂຽນຄົນລາວເປັນຄົນຂຽນຂຶ້ນມານີ້ ເທົ່າທີ່ວ່າອ້າຍໄໝສັງເກດເບິ່ງນີ້ ຄ່ອນຂ້າງໄດ້ຮັບຄວາມນິຍົມຢູ່ບໍ່? ຖ້າວ່າທຽບກັບປຶ້ມແບບທີ່ວ່ານຳເຂົ້າຫຍັງຕ່າງໆ ນະປັດຈຸບັນນີ້. ຄຳຖາມນີ້ອາດຈະເຂົ້າກັບຊື່ລາຍການຂອງເຮົາເລີຍ. ເມື່ອນັກຂຽນລາວຍັງໜ້ອຍ, ນັກອ່ານລາວຍັງໜ້ອຍ, ຜູ້ທີ່ເຮັດກ່ອນ ຜູ້ນັ້ນເປັນຫົວແຖວ. ນັກຂຽນລາວຍອມຮັບວ່າຍັງໜ້ອຍ, ແຕ່ວ່າໃຜອອກຜົນງານ ນັ້ນກາຍເປັນບຸກຄົນທຳອິດ. ຕອນນີ້ຍັງໜ້ອຍ, ແຕ່ຈັກມື້ໜຶ່ງມັນຈະໃຫຍ່. ຄົນທີ່ຫາກໍເລີ່ມອອກປຶ້ມດຽວນີ້, ອີກ 5 ປີ 10 ປີຂ້າງໜ້າ ເຂົາຈະມີປຶ້ມຫ້າເຫຼັ້ມ 10 ເຫຼັ້ມ. ແຕ່ຫາກວ່າເຂົາບໍ່ທັນໄດ້ອອກ, ອີກ 5 ປີ 10 ປີ ເຂົາກະຫາກໍເລີ່ມມີເຫຼັ້ມທຳອິດ. ມັນຈະສູ້ໃຜທີ່ອອກກ່ອນ. ຄັນຊັ້ນ ຢູ່ລາວ ມີນັກຂຽນລາວ, ມີສະມາຄົມນັກປະພັນລາວ, ມີສຳນັກພິມ, ມີຮ້ານປຶ້ມ. ແນ່ນອນວ່າກິດຈະການຕົວນີ້ ຫຼື ແວດວົງຂອງທຸລະກິດຕົວນີ້ ມັນຍັງນ້ອຍ. ນັ້ນໝາຍຄວາມວ່າມັນມີໂອກາດທີ່ຈະເຕີບໂຕ, ມີໂອກາດທີ່ຈະເຕີບໃຫຍ່. ໂດຍ ແລ້ວເຮົາກໍລອງເບິ່ງປະເທດອື່ນໆຂ້າງໆເນາະ ທີ່ເຂົາມີມູນຄ່າການຕະຫຼາດສູງ, ມີບັນດາຮ້ານປຶ້ມ, ມີບັນດາສຳນັກພິມໃຫຍ່ ຫຼາຍ ແລະ ເຂົາສາມາດຈັດງານປຶ້ມທີ່ໃຫຍ່. ນັ້ນໝາຍຄວາມວ່າ ຫາກວ່າເຮົາເບິ່ງເຂົາເປັນຕົວຢ່າງ, ເຮົາກໍອາດຈະເປັນແບບດຽວກັບເຂົາໃນອະນາຄົດເນາະ. ຖ້າຫາກວ່າເຮົາເລີ່ມຕົ້ນດຽວນີ້, ເຮົາກໍເປັນຜູ້ທຳອິດ. ໂດຍ ກະແມ່ນແຫຼະເນາະ ເພາະວ່າເທົ່າທີ່ວ່າເຮົາສັງເກດເບິ່ງ ເພາະເຫດຜົນທີ່ວ່າເຮົາຖາມກ່ຽວກັບປຶ້ມລາວ ແລ້ວກະນັກຂຽນລາວນະ ເພາະວ່າເຮົາຍັງຮູ້ສຶກວ່າໃນຄົນທີ່ວ່າເຮົາຮູ້ຈັກເອງເນາະ ຫຼືວ່າໃນຫຼາຍໆຄົນທີ່ວ່າເຂົາເຈົ້າອ່ານປຶ້ມ ສ່ວນຫຼາຍແລ້ວຄັນນຶກເຖິງປຶ້ມຫຍັງຊີ້ ເຂົາເຈົ້າກໍຊິແບບວ່າເອົາປຶ້ມປະເທດໃກ້ຄຽງ ຄືຍົກຕົວຢ່າງປະເທດໄທບໍຊີ້ນະ ທີ່ວ່າມັນອ່ານງ່າຍໆຊີ້ນະ. ເຮົາກໍເລີຍວ່າ ເອະ ຄັນໃນມຸມຂອງໃນເບື້ອງປຶ້ມລາວເດ ຊິເປັນແນວໃດເນາະ ກໍເລີຍສົນໃຈຢາກຈະຖາມ. ແຕ່ວ່າໃນມຸມນີ້ກະທາງອ້າຍໄໝເອງກະໜ້າຈະເຫັນວ່າມັນກຳລັງເຕີບໂຕຢູ່ແມ່ນບໍ່ ນະປັດຈຸບັນນີ້? ແມ່ນ ຫາກໍໄດ້ຂໍ້ມູນລ່າສຸດຈາກ ສະມາຄົມນັກປະພັນລາວ. ໂດຍ. ບັນດານັກປະພັນທີ່ໄດ້ຮັບລາງວັນລະດັບຊາດມີ 20 ກວ່າຄົນ. ແລະ ມີນັກຂຽນທີ່ເປັນມືອາຊີບ ຍື່ນປາຍປາກກາໃຫ້ສາມາດໄດ້ບົດໄດ້ປຶ້ມອອກມາເລີຍ ມີປະມານ 50 ກວ່າຄົນ. ໂອ້ ແລະ ນັກຂຽນທົ່ວໄປ, ນັກຂຽນທີ່ມີຜົນງານອອກມາເລື້ອຍໆ 100 ກວ່າຄົນ ແລະ ນັກຂຽນທີ່ເຄື່ອນໄຫວທົ່ວປະເທດລາວປະມານ 200 ກວ່າຄົນ. ແລະ ລາຍຊື່ທີ່ຂຶ້ນຊື່ວ່າເປັນນັກຂຽນຢູ່ໃນປະເທດລາວ 400 ກວ່າຄົນ. ແລ້ວມີຫຍັງອີກ? ຜົນງານປຶ້ມເນາະ, ຜົນງານປຶ້ມລາວນັບມື້ນັບຫຼາຍຂຶ້ນເນາະ. ໂດຍ. ແລ້ວບັນດາປຶ້ມທີ່ເປັນກະແສ, ບັນດາປຶ້ມທີ່ຂາຍດີທົ່ວໂລກ ກຳລັງຈະມີເປັນພາສາລາວນັບມື້ນັບຫຼາຍຂຶ້ນ. ນັ້ນໝາຍຄວາມວ່າໂອກາດທີ່ມັນຈະເຕີບໂຕ, ໂອກາດທີ່ມັນຈະເຕີບໃຫຍ່ ມັນຢູ່ໃກ້ໆເຮົານີ້ເອງເນາະ. ໂດຍ ແລ້ວບັດນີ້ຄັນສຳລັບຄົນທີ່ວ່າເຂົາເຈົ້າບໍ່ຄ່ອຍໄດ້ອ່ານປຶ້ມອີ່ຫຍັງນີ້ເດຊັ້ນອ້າຍໃໝ່ ຄືຄັນສົມມຸດວ່າເຂົາເຈົ້າແບບ ໂອເຄ ຟັງແລ້ວລະຮູ້ສຶກວ່າ ຂ້ອຍກໍບໍ່ໄດ້ຢາກກິນແຕ່ຟາສຟູດເນາະ ແບບຂ້ອຍເສບແຕ່ເນື້ອຫາສື່ທີ່ວ່າມັນເປັນດິຈິຕອລ ແຕ່ວ່າ ໂອເຄ ຂ້ອຍຮູ້ສຶກວ່າຂ້ອຍຢາກຫັນມາລອງແບບອ່ານປຶ້ມເປັນຫົວຊີ້ນະ ແຕ່ວ່າຂ້ອຍຮູ້ສຶກວ່າສະມາທິຂ້ອຍມັນບໍ່ຄ່ອຍໄດ້ດີປານໃດ ຂ້ອຍອ່ານປຶ້ມເປັນຫົວບໍ່ໄດ້ນີ້ ອັນນີ້ອ້າຍໃໝ່ມີວິທີການແນະນຳແນວໃດບໍ່ຫັ້ນ? ສຳລັບຈຸດນີ້ຫັ້ນ ຄົນທີ່ຢາກອ່ານ ແຕ່ບໍ່ຮູ້ຈະເລີ່ມອ່ານຕົວໃດ. ໂດຍ. ທີ່ຈິງນົກເຊື່ອບໍ່ວ່າຄົນເຮົາບໍ່ມີໃຜຂີ້ຄ້ານ. ແຕ່ມີແຕ່ຄົນທີ່ບໍ່ມີເປົ້າໝາຍ ເພາະເຂົາບໍ່ຮູ້ວ່າເຂົາຈະໄປໃສ ເຂົາກໍເລີຍບໍ່ຮູ້ວ່າເຂົາຈະເຮັດຫຍັງ. ຖ້າສົມມຸດວ່າເຮົາຕັ້ງເປົ້າໝາຍ ອີກ 1 ປີຂ້າງໜ້າ ເຮົາຈະມີເງິນເກັບ 10 ລ້ານກີບໃຫ້ມັນໄດ້ ເຮົາຈະຕ້ອງເຮັດຫຍັງແດ່? ອັນນັ້ນຄືຄົນທີ່ມີເປົ້າໝາຍ. ໂດຍ. ເຂົາຈະສັນຫາ, ເຂົາໄປຫາເຮັດວຽກ, ເຂົາຈະຫາຄວາມຮູ້, ເຂົາຈະໄປອັບເກຣດຕົວເອງ, ເຂົ້າໄປຝຶກອົບຮົມ, ເຂົ້າໄປອ່ານປຶ້ມ, ເຂົາຈະໄປຟັງອີບຸກ, ເຂົາຈະໄປຟັງພອດແຄສ ນີ້ເຂົາຈະມາຟັງຫົວແຖວ. ໂດຍ. ຄັນເຂົາມີເປົ້າໝາຍໃດ໋. ແຕ່ຄັນເຂົາບໍ່ມີເປົ້າໝາຍໃຫ້ກັບຊີວິດຕົວຂອງເຂົາເອງແລ້ວຫັ້ນນະ, ຕໍ່ໃຫ້ມີປຶ້ມດີປານໃດກະຢ່າ, ເຂົາຈະບໍ່ມີວັນທີ່ຈະເປີດອ່ານມັນ. ໂດຍ. ຖ້າຊັ້ນກໍສະແດງວ່າຄັນໃນເບື້ອງຂອງເປົ້າໝາຍແທ້ໆນີ້ ມັນກໍບໍ່ໄດ້ຍຶດຕິດແຕ່ວ່າມັນຕ້ອງເປັນປຶ້ມເປັນຫົວເທົ່ານັ້ນແມ່ນບໍ່ ໃນເລື່ອງຂອງການຫາຂໍ້ມູນ? ຖືກ. ໂດຍ. ອໍ ສະແດງວ່າເຮົາສາມາດມີວິທີການຮຽນທີ່ວ່າມັນເໝາະກັບເຮົາໄດ້ເນາະ ສຳລັບຜູ້ໃດທີ່ວ່າຖະໜັດໃນຊ່ອງທາງໃດຊີ້. ໂດຍ. ແລ້ວສຳລັບທາງອ້າຍໃໝ່ເອງເດ ຄື ນະ ປັດຈຸບັນນີ້ອ້າຍແບບມີປຶ້ມຫົວໃດທີ່ວ່າອ້າຍແບບແນະນຳຫຍັງບໍ່ຫັ້ນ? ແບບເທື່ອບາງຄົນແບບເຂົາເຈົ້າອາດຈະຍັງບໍ່ຮູ້ເທື່ອເນາະວ່າ ເອີຍ ປຶ້ມໃດທີ່ວ່າເຮົາຄວນຈະເລີ່ມຈາກປຶ້ມຫົວໃດດີຊີ້ນະ. ຄັນສົມມຸດວ່າແມ່ນອ້າຍໃໝ່ຕ້ອງໄດ້ແນະນຳປຶ້ມແບບຈັກຫົວໜຶ່ງບໍ່ ສອງຫົວຊີ້ນະ ອ້າຍໃໝ່ຈະແນະນຳປຶ້ມຫົວໃດຫັ້ນ? ສຳລັບຄົນທີ່ບໍ່ເຄີຍອ່ານ ຫຼື ອ່ານປຶ້ມບໍ່ຈົບ ໂດຍ. ຫຼືວ່າບໍ່ຄິດແມ່ນແຕ່ຈະອ່ານ ລອງເປີດໃຈອ່ານປຶ້ມຂອງອ້າຍສັກໄຊ ແສງອະລຸນ. ໂອ້. ປຶ້ມທີ່ທ່ານຄວນອ່ານ ສັ້ນ ກະທັດຮັດ. ແນະນຳເບື້ອງຕົ້ນເລີຍ ຄືການທີ່ເຮົາຈະຕ້ອງມີເປົ້າໝາຍໃຫ້ກັບຊີວິດ. ນັ້ນເປັນເຫດຜົນທີ່ເຈົ້າຕ້ອງອ່ານປຶ້ມຫົວນີ້ ຖ້າເຈົ້າຢາກປະສົບຄວາມສຳເລັດ ຫຼື ເຈົ້າຢາກຈະເຕີບໃຫຍ່ ຢາກຈະເຕີບໂຕຫຼາຍຂຶ້ນ. ໂດຍ. ອ່ານຈົບພາຍໃນບໍ່ຮອດ 1 ຊົ່ວໂມງ. ເນື້ອຫາບໍ່ຫຼາຍ ເໝາະສຳລັບຄົນທີ່ບໍ່ຄິດຈະອ່ານ ຫຼື ຂີ້ຄ້ານອ່ານ ຫຼື ອ່ານແລ້ວຢາກນອນ. ໂດຍ. ແລ້ວບັດນີ້ ເມື່ອທຽບກັບການອ່ານ ຫຼື ການບໍ່ຢາກອ່ານຈຳພວກນີ້ ແນ່ນອນທຸກຄົນເຄີຍເບິ່ງໜັງ. ນົກມັກໜັງຫຍັງຫຼາຍທີ່ສຸດ? ໜັງບໍ? ດຽວເດີ ສ່ວນຫຼາຍເຮົາເບິ່ງເປັນແຕ່ແອນິເມຊັນ. ມັກແອນິເມຊັນ. ໂອເຄ. ໂດຍ ແມ່ນ. ຈັກຊົ່ວໂມງ? ແອນິເມຊັນຂອງເຮົານີ້ ໂອ້ ເປັນຊີຊັນນີ້ກໍຫຼາຍຊົ່ວໂມງຢູ່ໄດ໋. ຫຼາຍຊົ່ວໂມງ. ໂດຍ. ເຫັນບໍ່ວ່າຕອນທີ່ເຮົາກຳລັງເບິ່ງແອນິເມຊັນ ເຮົາສາມາດເບິ່ງໄປບໍ່ໄດ້ຫາວນອນ. ໂດຍ. ເບິ່ງໄປແລ້ວເຮົາກໍເພີນ, ເບິ່ງໄປແລ້ວເຮົາກໍອິນ, ເບິ່ງໄປແລ້ວເຮົາກໍລືມເວລາ, ໂດຍ ເບິ່ງແລ້ວເຮົາກໍມີຄວາມສຸກ. ອັນດຽວກັບການອ່ານປຶ້ມ. ເຮົາຕ້ອງຄົ້ນຫາປຶ້ມທີ່ເຮົາມັກ ຄືກັບໜັງທີ່ເຮົາມັກ. ໂດຍ. ແລ້ວອ່ານມັນຊະ ແລ້ວເຈົ້າຈະມັກມັນ. ຄັນເຈົ້າບໍ່ລອງ ເຮັດໃດເຈົ້າຊິມັກເນາະ? ກ່ອນທີ່ຈະເບິ່ງອະນິເມະ ເຮົາກໍເບິ່ງເທຣເລີ ແມ່ນບໍ່ລະ? ໂດຍ ແມ່ນໆ. ເບິ່ງໂຄສະນາ ອັນດຽວກັນ ອັນດຽວກັນ. ອັນນີ້ຄືຫົວທີໜຶ່ງທີ່ຢາກຈະແນະນຳ. ໂດຍ ຫຼືວ່າມີອີກບໍ່ຫັ້ນອ້າຍໃໝ່ ຄັນສົມມຸດວ່າ ນອກເໜືອຈາກປຶ້ມຫົວນີ້? ຫົວທີສອງທີ່ຢາກຈະແນະນຳເດີ. ໂດຍ. ເຫຼັ້ມນີ້ປ່ຽນຊີວິດອ້າຍມາແລ້ວ. ໂອ້. ເຄີຍອ່ານມັນຄັ້ງທຳອິດຕອນຢູ່ ມ.6 ຫຼັງຈາກທີ່ອ່ານເຄັດລັບສູ່ຄວາມສຳເລັດ ມັນຈະເປັນຄຳຄົມ. ໂດຍ. ກະຕຸ້ນໃຫ້ເຮົາໄດ້ຄົບຄິດ, ກະຕຸ້ນໃຫ້ເຮົາໄດ້ເປີດອ່ານ, ກະຕຸ້ນໃຫ້ເຮົາໄດ້ຕ້ອງຕັ້ງໃຈຮຽນ. ປຶ້ມເຫຼັ້ມນີ້ເຮັດໃຫ້ຕອນທີ່ຮຽນຈົນເສັງໄດ້ອັນດັບໜຶ່ງຂອງເມືອງ ແລ້ວກະໄດ້ໄປເສັງນັກຮຽນເກັ່ງໄດ້ອັນດັບສອງຂອງແຂວງ. ແລ້ວກໍໄດ້ທຶນມາຮຽນ ຍ້ອນປຶ້ມຫົວນີ້ອີ່ຫຼີໃດ. ມັນຈະບອກໃຫ້ເຮົາ ເຮົາບໍ່ຈຳເປັນຕ້ອງອ່ານຕັ້ງແຕ່ໜ້າທີໜຶ່ງຈົນຮອດໜ້າສຸດທ້າຍ. ເຈົ້າສາມາດເປີດໜ້າໃດກໍໄດ້ ສຸ່ມເອົາໂລດ. ຕົວຢ່າງມາຮອດໜ້າທີ 54 ເຮົາສຸ່ມເນາະ. ຄຸນສົມບັດຂອງຫົວໜ້າທີ່ດີ ໜຶ່ງ ຍ້ອງຍໍລູກນ້ອງດ້ວຍຄວາມຈິງໃຈ, ເວົ້າເຖິງຄວາມຜິດຂອງລູກນ້ອງໂດຍທາງອ້ອມ. ເຈົ້າພຽງໄດ້ຂໍ້ຄິດຈາກແບບນີ້ ເຈົ້ານຳໄປໃຊ້ໄດ້ເລີຍ. ຖ້າຫາກວ່າເຈົ້າມີທີມງານ ເຈົ້າກໍໃຊ້ຕົວນີ້ໄດ້ເລີຍ. ໂດຍ. ໃຫ້ກຳລັງໃຈໃນຍາມຍາກພຽງຄຳດຽວ ມີຄ່າຫຼາຍກວ່າໜັງສືສະແດງຄວາມດີໃຈ 100 ໜ້າ. ເຈົ້າເປີດອ່ານຕອນໃດກໍໄດ້ ໜ້າໃດກໍໄດ້ ຂຶ້ນລົດ ຫຼືເຈົ້ານັ່ງລໍຖ້າໝູ່ ແມ່ນແຕ່ກະທັ້ງເຈົ້ານັ່ງຢູ່ໃນຫ້ອງນ້ຳ. ປຶ້ມຫົວນີ້ເຄີຍໄປຢູ່ໃນຫ້ອງນ້ຳຂອງອ້າຍເອງ. ໂດຍ. ແລະ ມັນຖືກອ່ານຈົບ. ເຮົາເຂົ້າຫ້ອງນ້ຳປະມານ 2-3 ນາທີ ໄດ້ປະມານໜຶ່ງໜ້າ ຈົນບໍ່ຢາກອອກຈາກຫ້ອງນ້ຳພຸ້ນແຫຼະ. ແຕ່ວ່າເສຍດາຍ ປັດຈຸບັນຮູ້ບໍ່ ຄົນເອົາຫຍັງເຂົ້າໄປໃນຫ້ອງນ້ຳ? ໂທລະສັບແມ່ນບໍ່? ເສຍດາຍເນາະ. ໂດຍ ນັ້ນແຫຼະ. ແມ່ນໆ. ເຮົາສາມາດເລືອກໄດ້ວ່າເຮົາຈະຈັບມືຖື ຫຼືຈະຈັບປຶ້ມ. ເຮົາຈະເສບຈາກຄລິບ ເຮົາຈະເສບຈາກປຶ້ມ ຫຼືເຮົາຈະເສບຈາກການໄຖເຟສ ຫຼືເຮົາຈະເປີດຈາກການຊຸມໜ້າ. ຕອນນີ້ ໂດຍ ມີອັນນະ ກຳລັງມີອັນໄອເດຍໂຕຊື້ປຶ້ມປົດປ່ອຍຄວາມຄິດ ຈະເຮັດບຸກປຶ້ມຕິດຫ້ອງນ້ຳໂດຍສະເພາະ. ປຶ້ມ ໂອ້ ໜ້າສົນໃຈໂຕນີ້. ກຳລັງຊິພິມອອກມາ ເຈີກັນຢູ່ໃນງານ. ໂດຍ ໂດຍ ໂດຍ. ຢ້ານແຕ່ຢ່າງດຽວເດີ ຢ້ານແຕ່ເຂົາຊິຈັບເມືອ. ສ່ຳນັ້ນແຫຼະ. ເພາະວ່ານີ້ແຫຼະ ຄົນເຂົ້າໄປໃນຫ້ອງນ້ຳ ຈັບມືຖືໄປ ແທນທີ່ຈະຈັບປຶ້ມ. ໂດຍ ກໍເລີຍວ່າຢາກຈະເຮັດປຶ້ມຫົວໜຶ່ງທີ່ເປັນຢູ່ໃນຫ້ອງນ້ຳ. ໂດຍ ແລ້ວກໍຄື ໂອເຄເນາະ ໃນຫຼາຍໆຄົນເອງນີ້ ເຂົາເຈົ້າມັກແບບ ເຮົາຮູ້ສຶກວ່າມີຫຼາຍໆຄົນເຂົາເຈົ້າຢາກຈະເລີ່ມອ່ານປຶ້ມໃດ ແຕ່ວ່າມັນຊິມີຂໍ້ອ້າງໜຶ່ງດອກ ຂໍ້ອ້າງແບບຄລາສສິກເລີຍທີ່ແບບວ່າ ເອີຍ ຂ້ອຍຫາເວລາບໍ່ໄດ້ຊີ້ນະ ຂ້ອຍຈັດສັນເວລາບໍ່ໄດ້. ແມ່ນ ຄືອ້າຍໃໝ່ເອງເນາະ ອ້າຍແບບຈັດສັນວິໄນໃນເລື່ອງຂອງການອ່ານຂອງອ້າຍຫັ້ນແນວໃດຫັ້ນ? ສຳລັບຄົນທີ່ຢາກຈະອ່ານເດີ ໂດຍ ຕ້ອງເປີດໂອກາດໃຫ້ຕົວເອງກ່ອນ. ກ່ອນທີ່ເຮົາກິນເຂົ້າ ລະຫວ່າງທີ່ເຮົາລໍຖ້າສັ່ງອາຫານນີ້ນະ ລອງຈັບມາອ່ານຈັກໜ້າໜຶ່ງ. ຫຼັງຈາກທີ່ເຮົາກິນເຂົ້າແລ້ວ ເຮົາລ້າງມືແລ້ວ ເຮົາກໍເປີດອ່ານຈັກໜ້າໜຶ່ງ. ກ່ອນທີ່ເຮົາຈະນອນ ລອງເປີດປຶ້ມອ່ານຈັກໜ້າໜຶ່ງ. ແລະ ຫຼັງຈາກທີ່ເຮົາຕື່ນນອນມາ ກະເອົາມາອ່ານຈັກໜ້າໜຶ່ງ. ແມ່ນກະທັ່ງຕອນການໄປທຳທຸລະຢູ່ໃນຫ້ອງນ້ຳ ເປີດອ່ານຈັກໜ້າໜຶ່ງ ເສັດແລ້ວກໍອອກມາ. ເຮົາສາມາດຫາເວລາໄດ້ທຸກຢ່າງທຸກຍາມເທົ່າທີ່ຈະອຳນວຍ. ກໍລອງຖາມຕົວເອງເບິ່ງ ເຮົາມີເວລາຈັບມືຖືຂຶ້ນມາໄຖໄດ້ຕອນໃດແດ່? ລອງແບ່ງຕົວນັ້ນມາຈັກເຄິ່ງໜຶ່ງ ແລ້ວຊີວິດເຈົ້າຈະປ່ຽນໄປ. ໂດຍ ໂດຍ. ຢ່າບອກວ່າບໍ່ມີເວລາ. ໂອເຄ. ມັນຄືກັນກັບວ່າ ເຮົາກຳລັງຊິເດີນທາງໄປຈຳປາສັກ. ໂດຍ. ເຮົາຂັບລົດໄປ ອຸ້ຍ ບໍ່ມີເວລາເຕີມນ້ຳມັນ. ເຈົ້ານາຍເຂັມນ້ຳມັນກໍເຕືອນ ຕຶ້ງ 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 ອູ້ ບໍ່ມີເວລາເຕີມນ້ຳມັນ ບໍ່ມີເວລາເຕີມນ້ຳມັນ. ສຸດທ້າຍດັບຢູ່ກາງປ່າ. ເຮົາຕ້ອງຊ່ວຍຕົວເອງກ່ອນ ກ່ອນທີ່ຈະໃຫ້ຄົນອື່ນມາຊ່ວຍ. ໂດຍ ໂດຍ. ຄ້າຍໆກັບຕົວນີ້ນີ້ ເຮົາໄດ້ຍິນວ່າມັນເປັນຄ້າຍໆກັບວ່າເຮົາພະຍາຍາມສ້າງນິໄສເລັກໆນ້ອຍໆໄປເທື່ອລະໜ້ອຍເທື່ອລະໜ້ອຍເນາະ. ໂອເຄ ອາດຈະເປັນ ເອີ້ນວ່າເປັນວິທີດຽວກັນທີ່ອ້າຍໃໝ່ໃຊ້ແມ່ນບໍ່ກັບອັນນີ້? ເຊື່ອບໍ່ວ່າຄົນສ່ວນໃຫຍ່ຢາກມີທຸລະກິດເປັນຂອງຕົວເອງ, ຢາກມີລາຍຮັບ, ຢາກມີເວລາທ່ອງທ່ຽວ, ຢາກມີເງິນຫັ້ນແຫຼະໄປ. ໂດຍ. ຫຼັງຈາກນັ້ນ ປຶ້ມເຫຼັ້ມນີ້ອອກມາ ເລີ່ມເຮັດທຸລະກິດຂອງເຈົ້າເອງ. ນີ້ແຫຼະຄືສິ່ງທີ່ຄົນເຮົາສົນໃຈ ຢາກຈະອ່ານ ແລະ ຢາກຈະນຳໄປປະຕິບັດ. ເຊັ່ນດຽວກັບໜັງທີ່ເຮົາເບິ່ງ ເຮົາກໍຕ້ອງຢາກຮູ້ວ່າເຂົາເຈົ້າເຮັດແນວໃດ. ໂດຍ. ຖ້າຫາກວ່າທ່ານມີເປົ້າໝາຍທີ່ຢາກຈະເປັນນາຍຕົນເອງ, ຢາກຈະເປັນນາຍຄົນ ຫຼື ຢາກຈະມີທຸລະກິດເປັນຂອງຕົວເອງ, ຢາກມີລົດ, ຢາກມີເຮືອນ, ຢາກມີເວລາພາພໍ່ແມ່ໄປທ່ອງທ່ຽວ, ເຈົ້າຕ້ອງມີທຸລະກິດເປັນຂອງຕົວເອງ. ຄັນຊັ້ນ ປຶ້ມເຫຼັ້ມນີ້ມັນຄືການຕອບໂຈດແບບນີ້. ຄັນຊັ້ນຖາມວ່າເຮົາຈະເຮັດແນວໃດໃຫ້ຄົນມາສົນໃຈການອ່ານຫັ້ນນະນົກ? ໂດຍ. ຄືການໃຫ້ໃນສິ່ງທີ່ເຂົາກຳລັງຊອກຫາຢູ່. ຄົນອ່ານພໍ່ລວຍສອນລູກຍ້ອນຢາກລວຍ. ໂດຍ. ຖືກບໍ່? ແມ່ນ. ຄົນອ່ານເງິນສີ່ດ້ານຍ້ອນບໍ່ຢາກຈະເປັນລູກນ້ອງໄປຕະຫຼອດຊີວິດ. ຖືກບໍ່? ໂດຍ. ຄັນຊັ້ນກໍຕ້ອງມາອ່ານ. ຖ້າຫາກວ່າເຈົ້າຢາກເຮັດທຸລະກິດເປັນຂອງຕົວເອງ, ກໍຕ້ອງອ່ານປຶ້ມທີ່ແນະນຳກ່ຽວກັບການເຮັດທຸລະກິດເປັນຂອງຕົວເອງໃຫ້ມັນໄດ້. ຖ້າຫາກວ່າເຈົ້າບໍ່ມີເປົ້າໝາຍໃນການທີ່ຈະເປັນເຈົ້າຂອງທຸລະກິດ ເຈົ້າກໍບໍ່ຄິດທີ່ຈະອ່ານ. ແລ້ວຖາມວ່າອີກ 5 ປີ 10 ປີຂ້າງໜ້າ ເຈົ້າຈະເຫັນພາບຊີວິດຂອງຕົວເອງເປັນແນວໃດ? ຈະນັ່ງໄຖເຟສບຸກຢູ່ເຮືອນ ຢູ່ຫ້ອງແຖວ ຫຼືຈະລຸກຂຶ້ນມາຈັບປຶ້ມຫົວໃດຫົວໜຶ່ງມາເປີດອ່ານ ເພື່ອເປັນຄູ່ມື ເປັນແນວທາງໃຫ້ກັບຕົວເອງ ເພື່ອໄປສູ່ອະນາຄົດທີ່ດີກວ່າ ແລະ ເປັນຫຍັງເຈົ້າຈຶ່ງບໍ່ເລືອກ? ໂດຍ ກະໂອເຄເນາະ ຖືວ່າເປັນອີ່ຫຍັງເກາະ ເປັນອີກຈຸດໆໜຶ່ງເລີຍທີ່ວ່າພວກເຮົາແບບສາມາດແບບມາເບິ່ງໄດ້ເນາະ ວ່າຄືອັນຫຍັງເກາະ ເຮົາໄດ້ຍິນຄຳເວົ້າຕົວໜຶ່ງບໍ່ ທີ່ວ່າຄ້າຍໆກັບວ່າເຮົາສາມາດຈູງມ້າໄປແມ່ນ້ຳໄດ້ ແຕ່ວ່າເຮົາບໍ່ສາມາດແບບບັງຄັບໃຫ້ມ້າຫັ້ນກິນນ້ຳໄດ້ຊີ້ນະ. ເພາະສະນັ້ນແລ້ວ ບໍ່ວ່າຈະເປັນໃນເລື່ອງຂອງປຶ້ມບໍ່ ຫຼືວ່າໃນເລື່ອງຂອງຄວາມຮູ້ຕ່າງໆ ທີ່ວ່າຈະໃຊ້ໃນເລື່ອງຂອງການພັດທະນາຕົວເອງ ຄັນວ່າເຂົາເຈົ້າບໍ່ໄດ້ມີຄວາມຄິດຢາກຈະພັດທະນາຕົວເອງຢູ່ແລ້ວ ມັນກໍຄ່ອນຂ້າງຈະເປັນການຍາກເນາະ. ກໍຄືເຮົາອາດຈະຕ້ອງໄດ້ຫາເປົ້າໝາຍ ຄືອ້າຍໄໝເວົ້າແຫຼະເນາະ ຫາເປົ້າໝາຍກ່ອນ ແລ້ວກະຈຶ່ງຄ່ອຍໆຫາວິທີການທີ່ວ່າເຮົາຈະໄປສຶກສາຫາຄວາມຮູ້ຕໍ່ ວ່າເຮົາຊິໄປໃນມຸມມອງໃດ ໄປໃນແນວທາງໃດ. ໂດຍ ແລ້ວຄັນວ່າຈະມີຄຳແນະນຳແບບຈັກເລັກຈັກນ້ອຍທີ່ວ່າອ້າຍໄໝຢາກຈະຖິ້ມທ້າຍໄວ້ນີ້ ອ້າຍໄໝຢາກຈະແນະນຳຫຍັງສຳລັບຄົນທີ່ວ່າເຂົາເຈົ້າແບບສົນໃຈຢາກຈະເລີ່ມພັດທະນາຕົວເອງ ບໍ່ສະເພາະແຕ່ໃນເລື່ອງຂອງການອ່ານປຶ້ມເນາະ ແຕ່ວ່າອາດຈະເປັນພັດທະນາຊີວິດຕົວເອງໂດຍລວມເລີຍນະ ອ້າຍໄໝຢາກຈະແນະນຳຫຍັງ? ຄັນມີຄຳແນະນຳໜຶ່ງຢ່າງທີ່ວ່າອ້າຍສາມາດແນະນຳໄດ້. ຄົນທີ່ອ່ານໜັງສືໄດ້ ແຕ່ບໍ່ອ່ານ ຈະມີຄ່າເທົ່າກັບຄົນກືກໜັງສື. ເພາະວ່າເຈົ້າຈະບໍ່ໄດ້ຫຍັງເລີຍຈາກໜັງສືເຫຼັ້ມນັ້ນ. ຖ້າຫາກວ່າເຈົ້າຢາກພັດທະນາຕົນເອງ, ຢາກມີຊີວິດທີ່ດີຂຶ້ນ, ຢາກມີເວລາໃຫ້ກັບຄົນທີ່ຮັກ, ຢາກພາຄອບຄົວໄປທ່ອງທ່ຽວ, ຢາກມີທຸລະກິດເປັນຂອງຕົວເອງ, ຢາກມີອິດສະຫຼະພາບທາງດ້ານການເງິນ, ເຈົ້າກໍຕ້ອງຕັ້ງເປົ້າໝາຍ ແລ້ວຫາທຸກວິທີທາງທີ່ຈະໄປຫາເປົ້າໝາຍນັ້ນ. ໜຶ່ງໃນນັ້ນ, ປຶ້ມເປັນເພື່ອນ, ປຶ້ມເປັນຄູ, ປຶ້ມເປັນທີ່ປຶກສາທີ່ເຈົ້າສາມາດເຂົ້າຫາໄດ້ງ່າຍທີ່ສຸດ, ລາຄາຖືກທີ່ສຸດ, ອ່ານມ່ວນທີ່ສຸດ, ໂດຍທີ່ບໍ່ເສຍສາຍຕາອີກ. ໂດຍ ຝາກໄວ້ເນາະ. ປີກາຍນີ້ເຮົາເຮັດປາກົດການໜຶ່ງເກີດຂຶ້ນ. ນັກອ່ານເຂົ້າມາຢູ່ໃນງານປຶ້ມປີ 2025 13,433 ຄົນ. ໃນປີ 2026 ໃນເດືອນມີນາທີ່ຈະມາເຖິງນີ້ ໂດຍ ເຮົາຈັດງານມະຫະກຳໜັງສື ແລະ ວັດທະນະທຳນານາຊາດ ພາຍໃຕ້ຫົວຂໍ້ໜັງສືເຊື່ອມໂຍງວັດທະນະທຳ. ໂດຍ ເປົ້າໝາຍ 20,000 ຄົນ. ເຮົາຈະຈັດຢູ່ຫົກມື້ເນາະ ວັນທີ 10 ຫາ 15 ມີນາ 2026 ຢູ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ. ເຂົ້າຮ່ວມຟຣີ. ໂດຍ ງານນີ້ຈະເຈີກັບປຶ້ມໃໝ່, ປຶ້ມລາວ, ປຶ້ມຕ່າງປະເທດ, ແຖມມີນັກຂຽນທັງລາວທັງຕ່າງປະເທດເຂົ້າມາໃຫ້ຄວາມຮູ້, ມີນັກທຸລະກິດທີ່ປະສົບຜົນສຳເລັດເຂົ້າມາໃຫ້ແຮງບັນດານໃຈ, ເຂົ້າມາບັນຍາຍໃຫ້ຟຣີ, ເຂົ້າຮ່ວມງານຟຣີ. ໂອເຄ ກໍຖືວ່າເປັນມຸມມອງທີ່ວ່າຄົບເຄື່ອງເລີຍເນາະ, ຕັ້ງແຕ່ໃນເລື່ອງຂອງປຶ້ມບໍ, ຕັ້ງແຕ່ການເດີນທາງຂອງດີບຸກມາເນາະ, ຄວາມສຳຄັນຂອງປຶ້ມ ແລ້ວກະເທຣນແນວໂນ້ມເນາະ, ແນວໂນ້ມທີ່ວ່າຈະເກີດຂຶ້ນໃນກ່ຽວກັບອຸດສາຫະກຳກ່ຽວກັບປຶ້ມທີ່ວ່າຈະເກີດຂຶ້ນເນາະ ຫຼືແມ້ກະທັ່ງເທັກນິກໃນເລື່ອງຂອງການພັດທະນາຕົວເອງທີ່ວ່າອ້າຍໄໝເອົາມາໃຫ້ເນາະ. ມື້ນີ້ກໍຖືວ່າຂອບໃຈອ້າຍໄໝຫຼາຍໆ ສຳລັບເວລາໃນການທີ່ວ່າມາໂອ້ລົມກັນໃນມື້ນີ້ເນາະອ້າຍ. ໂດຍ ຂອບໃຈຫຼາຍໆ.